ຕົວນີ້ກໍຕຳເຜັດເນາະພີ່ນ້ອງ ໃຫ້ປະສົມກັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆຄົນ ຝັ່ງລາວ ແລະ ຝັ່ງໄທ. ມື້ນີ້ກໍບ່າວຄິດຈະມາດັງໄຟເຮັດອາຫານກິນ. ອາຫານກິນມີແຕ່ໄຂ່ໄກ່ເນາະພີ່ນ້ອງ ມີອາຫານກິນ. ຕົວນີ້ກໍເຮືອນຂ້ອຍເອງແຫຼະພີ່ນ້ອງ ເຮືອນຄົວກໍຢູ່ນີ້ເລີຍ ກະເຮືອນແບບນອນກະຢູ່ນີ້ເລີຍ. ບໍ່ມີເຮືອນກະພີ່ນ້ອງ FC ທຸກໆຄົນ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງບ່າວຄິດປັນລາ ມີກຳລັງໃຈເຮັດຄລິບຕໍ່ໄປເດີ. ນີ້ພີ່ນ້ອງ ເຮົາຈະມາດັງໄຟ. ເມຍເຮັດອາຫານກິນເນາະ ແຕ່ງອາຫານກິນໃຫ້ລຽບຮ້ອຍຈະກິນ. ມີອາຫານກິນ ມີແຕ່ໄຂ່ໄກ່ເນາະພີ່ນ້ອງ. ຢູ່ໃສໄຂ່ໄກ່? ໂອ້ ຕົວນີ້ແຫຼະພີ່ນ້ອງ ໄຂ່ໄກ່. ນີ້ ມັນເຮັດ ມັນແລ້ວກະຊິກິນ ກິນນຳ ຫຼາຍຄົນແລ້ວກິນນຳເດີພີ່ນ້ອງ. ຕົວນີ້ແຫຼະພີ່ນ້ອງ ນີ້ກະເມຍປະຈາກໄຂ່ໄກ່ເນາະ ມັນໃຫ້ລຽບຮ້ອຍ. ຕົວນີ້ກະໝໍ້ເນາະ ມັນຢາກ ເຮົາຢາກແຄວໆກັບແສງຢູ່ໝໍ້ນີ້ ນີ້ນະ. ມັນຢູ່ນີ້ກ່ອນ. ທີນີ້ໄຟມັນດັງລຽບຮ້ອຍແລ້ວ. ທີນີ້ກະເຜັດເນາະ ຢາກຕຳ. ຕົວນີ້ກະຕຳເຜັດເນາະພີ່ນ້ອງ ໃຫ້ປະສົມກັບໄຂ່ໄກ່ຕົວນີ້. ເຈາະເລີຍ ເຮົາມາດັກກອງ. ໃສ່ແປ້ງນົວ ແລະ ເກືອ ປະສົມກັບໄຂ່ໄກ່. ເອົາໄດ້ພີ່ນ້ອງ ນີ້ໃສ່ນ້ຳມັນພືດ ໃຫ້ມັນຄັກແດ່. ຕົວນີ້ສຸກແລ້ວເດ້ພີ່ນ້ອງ ມາວະອັນຢູ່ຕົວໜຶ່ງແດ່ ມັນກິນ. ນີ້ໄຂ່ໄກ່ອາຫານແຊບໆ ມື້ນີ້. ມາເບິ່ງຢູ່ຂ້າງໃນ ບ່ອນນອນກໍຢູ່ນີ້ເລີຍເດ້ພີ່ນ້ອງ ແລະເຮືອນຄົວເຮົາກໍບໍ່ມີເຮືອນຢູ່. ນີ້ແຫຼະພີ່ນ້ອງ ຕົວນີ້ກໍເຂົ້າເນາະ ເຂົ້າໜຽວ ເຂົ້າກໍຢາກໝົດແຫຼະ ບໍ່ມີເຂົ້າ. ນີ້ບ່ອນນອນກໍຢູ່ນີ້ ເພາະວ່າພີ່ນ້ອງ FC ທຸກໆຄົນບໍ່ເຊື່ອແຫຼະ ຕົວນີ້ເຮືອນບ່າວຄິດເອງ. ອອກຂ້າງນອກອີກເດ້ພີ່ນ້ອງ. ຕົວນີ້ແຫຼະພີ່ນ້ອງ ເຮືອນກໍບໍ່ມີເນາະ ປະມານ ຍາວປະມານ 3 ແມັດແຫຼະ. ເຮືອນເຮົາກໍບໍ່ມີ ມີພີ່ນ້ອງບໍ່ເຊື່ອ. ຕົວນີ້ແຫຼະພີ່ນ້ອງ ຫຼາຍຄົນແຫຼະ ເຮືອນຢູ່ກໍທຳມະດາແຫຼະສ່ຳນັ້ນ. ເຮົານີ້ ໂອ້ຍ ທຸກຍາກອີ່ຫຼີເນາະ. ຕົວນີ້ກໍຄືກັນເດ້ພີ່ນ້ອງ ມັນແບບເຮົາຄື ລອງເບິ່ງ. ຕົວນີ້ສຸກແລ້ວເດ້ພີ່ນ້ອງ ມາວະອັນຢູ່ຕົວໜຶ່ງແດ່ ມັນກິນ. ນີ້ໄຂ່ໄກ່ອາຫານແຊບໆ ມື້ນີ້. ມາພີ່ນ້ອງ ມາກິນເຂົ້າ ມາເດີພີ່ນ້ອງ ມາກິນເຂົ້ານຳ. ໂອ້ຍ ລືມພີ່ນ້ອງ ລືມອະທິຖານ. ອາເມນ. ໂອເຄພີ່ນ້ອງ ຕອນນີ້ກໍແລ້ວເນາະ ກິນເຂົ້າ. ຖ້າພີ່ນ້ອງເຫັນແລ້ວຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ.